ໃນ 2 ປີນີ້ ຈີນຈະຫາທຸກວິທີທີ່ຈະບີບເຮົາໃຫ້ເຂົ້າຂ້າງເຂົາ. ແຕ່ພວກເຮົາກໍເຫັນແລ້ວຄັບ ວ່າປະເທດໄຫນເຂົ້າຂ້າງຝ່າຍຈີນເນີ່ຍ ມັນໄມ່ມີໃຄມີອະໄລດີຂຶ້ນ. ພີ່ນ້ອງດູທີ່ ສປປ ລາວ ສິ, ພີ່ນ້ອງດູທີ່ພະມ້າ, ພີ່ນ້ອງດູທີ່ກຳປູເຈຍສິ. ເຫັນໄໝ? ໃຄຄົບກັບຈີນມີແຕ່ເສຍປຽບ, ຈີນມີແຕ່ເອົາປຽບຄົນອື່ນນະ. ທຸກສິ່ງທຸກຢ່າງຈີນ ถูกต้องครับท่าน ใครทำการค้าการลงทุนกับจีน มีแต่เจ๊งกับเจ๊ง หลายประเทศ ทุกท่านก็ทราบ เฉพาะประเทศไทยนะครับ หลายปีที่ผ่านมานี่ จีนพยายามบีบไทย ไม่ว่าจะเป็นด้านเศรษฐกิจ ด้านการเมือง การเมืองก็จะบีบไทย ไม่ให้ไทยนี่ยืนกลาง ให้ไทยเนี่ยเลือกข้างสักข้างใดข้างหนึ่ง จะจีนหรืออเมริกา จุดยืนของไทยคือยืนกลางไง นะครับ เห็นไหม จีนมันก็เลยทำให้ไทยเห็นไง ในเมื่อมึงไม่เลือกกู มึงไม่ออกหน้าออกตายืนข้างกูนี่ กูก็ไปสนับสนุนเขมร กูก็ไปสนับสนุนลาว ลาวกับเขมร พม่าเนี่ย สามประเทศเนี่ย จีนเขายึดหมดแล้ว ผู้นำสามประเทศนี้นะ เลียแม้กระทั่งไข่สีจิ้นผิง เพราะว่าสามประเทศนี้ ประเทศชาติตะวันตกฝ่ายเสรีเนี่ย หรือว่าพันธมิตรของฝ่ายเสรีคืออเมริกาเนี่ย เขาไม่เอาไง มันก็เลยไม่มีทางเลือก มันก็เลยเข้าหาจีน มันก็ต้องยอมเสีย เสียหลายอย่างนะครับ ในแต่ละประเทศเนี่ย ไม่ว่าจะเป็นเขมร พม่า ลาว ก็ต้องยอมจีนนะครับ ต้องระวังนะ ใครอยู่ทีมอเมริกา ฝ่ายเสรี ใครอยู่ทีมจีนนะครับ ผมนี่อยู่ทีมอเมริกา แค่นั้นแหละ ฝากกດແຊ. ນີ້ແຫຼະທຸກຄົນ ຕາມທີ່ລາວວ່ານັ້ນແຫຼະເນາະ. ຕອນນີ້ຈີນຫຼັ່ງໄຫຼເຂົ້າມາປະເທດລາວນີ້ ພວກເຈົ້າຮູ້ບໍ່? ມີຫຍັງເກີດຂຶ້ນຢູ່ປະເທດລາວນີ້? ແລກໆນີ້ຂ້ອຍເຫັນຫຼາຍຄລິບແລ້ວເນາະ ຈີນນີ້ໄປຍາດດິນຍາດດອນຂອງປະຊາຊົນລາວນີ້. ນີ້ແຫຼະບັນຫາທີ່ມັນເກີດຂຶ້ນນະ. ທັງທີ່ບໍ່ແມ່ນແຜ່ນດິນເຂົາ ເປັນຫຍັງເຂົາຄືກ້າມາຍາດແຜ່ນດິນລາວ? ນີ້ແຫຼະ ເວລາຈີນເຂົ້າມາຮອດປະເທດລາວແລ້ວມັນເປັນແນວໃດ? ມັນສາມາດບຸກລຸກທີ່ດິນຄົນລາວ ໂດຍທີ່ບໍ່ແມ່ນບ້ານເກີດເມືອງນອນມັນ ມັນຍັງສາມາດບຸກລຸກໄດ້. ນີ້ ມັນຄືມີຄວາມສາມາດເຮັດໄດ້ ມັນຄືບໍ່ຢ້ານກົວ. ອັນນີ້ແຫຼະ ຍ້ອນວ່າທາງລັດຖະບານນະ ປ່ອຍໃຫ້ທາງປະເທດຈີນນະ ຫຼັ່ງໄຫຼເຂົ້າມາຄ້າຂາຍຢູ່ໃນປະເທດລາວໄດ້ເນາະ ໂດຍທີ່ບໍ່ຜິດກົດໝາຍ ວ່າຊັ້ນຊະ ໂດຍທີ່ບໍ່ໄດ້ຍົກເວັ້ນໃຫ້ອາຊີບຂອງຄົນລາວເລີຍເນາະ. ສາເຫດຫຼັກໆກໍຄືຍາດດິນຍາດດອນ. ສາເຫດທີສອງກໍຄືແຍ່ງອາຊີບຂອງຄົນລາວ ແມ້ແຕ່ລ້ຽງເປັດ ລ້ຽງໄກ່ ລ້ຽງ ປູກຜັກປູກຫຍ້າ ທຸກມື້ນີ້ນະ ເປັນຂອງຈີນທຽບເບິດ. ສວນກ້ວຍອີ່ຫຍັງກໍຈີນທຽບເບິດ, ສວນທຸລຽນກໍຂອງຈີນເບິດນີ້, ໂຮງຈັກໂຮງງານກໍຂອງຈີນເບິດ, ຮ້ານຂາຍເຄື່ອງໂທລະສັບກໍຂອງຈີນເບິດ. ນີ້ ທຸກຢ່າງຈີນແຍ່ງອາຊີບໄປໝົດແລ້ວ, ບໍ່ເຫຼືອຫຍັງ. ແມ້ແຕ່ຮ້ານຂາຍເສື້ອຜ້າ ທຸກຢ່າງຈີນກັອບເອົາໄປເບິດແລ້ວຂອງລາວ. ຄົນລາວກໍເລີຍເຈັ້ງ ແມ່ນບໍ່? ແມ້ແຕ່ຟາມໄກ່ຟາມໄຂ່ ຄົນລາວກໍຍັງບໍ່ແພ້ຈີນ. ຈີນຍາດແຍ່ງໄປເບິດອາຊີບຂອງຄົນລາວ. ນີ້ແຫຼະ ການລົງທຶນກັບຈີນກໍແມ່ນຄວາມລາວວ່າຫັ້ນລະເນາະ. ທຸກຢ່າງຈີນຍາດເອົາໄປເບິດແລ້ວຢູ່ປະເທດລາວນີ້ ບໍ່ແພ້ຈີນ. ແມ້ແຕ່ຮ້ານເສີມສວຍ ຮ້ານຕັດຜົມ ປະເທດຈີນກວາດລຽບຢູ່ປະເທດລາວ ບໍ່ເຫຼືອແມ້ແຕ່ຕະຫຼາດອີ່ຫຍັງຈັກຢ່າງ. ເຄື່ອງຈີນເຕັມພຽບ ບໍ່ເຫຼືອຈັກຢ່າງ. ນີ້ ແມ່ນອີ່ຫຍັງເດ້ເປັນຂອງລາວທີ່ເປັນຫຼັກໆຢູ່ປະເທດລາວນີ້ ບໍ່ມີເລີຍ, ແທບຈະບໍ່ມີເລີຍນະຕອນນີ້ນະ. ແມ້ແຕ່ຮ້ານຂາຍເຄື່ອງທຸກຢ່າງເປັນຂອງຈີນລ້ຽນຢູ່ໃນແຄມທາງຫັ້ນ, ເຄື່ອງກໍ່ຊອກກໍ່ສ້າງ ແມ້ແຕ່ປູນຊີມັງທຸກຢ່າງນີ້ເປັນຂອງຈີນໝົດ, ນຳເຂົ້າມາຈາກຈີນໝົດທຸກຢ່າງ ເຫັນບໍ່? ປະເທດລາວບໍ່ມີຫຍັງເລີຍບັດນີ້. ຄົນລາວແທ້ໆໄດ້ໜີອອກຈາກປະເທດ ເພື່ອຫຍັງ? ເພື່ອໄປຫາເຮັດວຽກຢູ່ປະເທດນອກນີ້ແຫຼະ. ເຮັດຢູ່ປະເທດຕົວເອງເປັນຫຍັງ? ເຈັ້ງໄປແລ້ວ. ເພາະວ່າອີ່ຫຍັງມັນກໍແຍ່ງໄປໝົດແລ້ວ. ອາຊີບຂອງຄົນລາວບໍ່ໄດ້ມີເລີຍ ສະຫງວນໃຫ້ຄົນລາວໝົດເລີຍ. ເຕັມແຕ່ຮ້ານຈີນທຸກມື້ນີ້. ບໍ່ເຊື່ອກໍໄປລອງເບິ່ງ ແຄມຮ້ານແຄມທາງ ຈີນເຕັມເບິດ ເຕັມບ້ານເຕັມເມືອງເບິດ. ນີ້ແຫຼະສາເຫດທີ່ການຄ້າຮ່ວມກັບຈີນເນາະ ຄືອ້າຍເທບລາວວ່າແຫຼະ ມີແຕ່ເຈັ້ງກັບເຈັ້ງ ເພາະວ່າຈີນມັນເອົາປຽບຄົນລາວໄດ້ເນາະ. ຄິດຊະວ່າຕຳຫຼວດບ້ານເຮົາກໍຍັງບໍ່ກ້າເຮັດຫຍັງໃຫ້ກັບຄົນຈີນເນາະ. ເຫັນບໍ່ ເວລາເຂົາມາຍາດທີ່ດິນທີ່ດອນຢູ່ປະເທດລາວນະ ຕຳຫຼວດລາວກໍໄດ້ແຕ່ເບິ່ງ ເຮັດຫຍັງໄດ້ຊັ້ນ? ນີ້ ກໍຍ້ອນເງິນເຂົາຫຼາຍ ອຳນາດເຂົາສູງ ນີ້. ຂົາວາງເງິນເຕື້ອເຂົ້າໄປ ມັນເປັນແນວໃດ? ນີ້ ເຈົ້າກໍຕ້ອງຍອມຮັບແມ່ນບໍ່? ເຂົາມີເງິນຫຼາຍ ອາໄສເອົາຫຼາຍຖົມຫຼາຍ ແມ່ນບໍ່? ບັດນີ້ເວລາເຂົາຕັ້ງໂຮງຈັກໂຮງງານຂຶ້ນມາ ເຄື່ອງຂອງເຂົາກໍຖືກກວ່າຂອງລາວອີກ ນີ້ ເຮັດຈັ່ງໃດນະ? ຄົນກໍຫຼັ່ງໄຫຼເຂົ້າໄປຊື້ຂອງເຂົາ ຂອງຖືກ ແມ່ນບໍ່? ສາເຫດທີ່ເຮັດໃຫ້ອາຊີບຂອງຄົນລາວເຈັງກໍຍ້ອນແນວນີ້ແຫຼະ. ຄົນເຮົານິຍົມຊື້ຂອງຖືກ ມັນບໍ່ໄດ້ມັກຂອງແພງ ນີ້. ກໍລອງຄິດເບິ່ງ ຕາມທີ່ຂ້ອຍເວົ້າມານີ້ ມັນຜິດຫຼືຖືກເນາະ? ຕາມທີ່ຂ້ອຍສັງເກດມານີ້ ອາຊີບຂອງຄົນລາວນີ້ເກືອບຊິບໍ່ມີແລ້ວ ຢູ່ປະເທດລາວເດ້ ທີ່ອັນລັດຖະບານຍັງສະຫງວນໄວ້ໃຫ້ຄົນລາວນະ ເກືອບບໍ່ມີແລ້ວເນາະ. ເພາະວ່າຕ່າງປະເທດ ທາງຈີນເຂົ້າມາແຍ່ງເອົາໝົດແລ້ວ.